ວັນທີ 30 ມີນາ 2026 ນີ້, ກະຊວງສຶກສາທິການ ແລະ ກິລາ ຮ່ວມກັບລັດຖະບານອົດສະຕາລີ ໄດ້ເປີດຕົວວິດີໂອສອງເລື່ອງ ທີ່ເປັນແຮງບັນດານໃຈເພື່ອສົ່ງເສີມຄຸນຄ່າຂອງການສຶກສາ, ໂດຍມີທ່ານປະລິນຍາເອກ ນາງ ດາວອນ ກິດຕິພັນ ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ, ທ່ານນາງ ເບນີຕາ ຊຳເມີວິວ ຮອງເອກອັກຄະລັດຖະທູດອົດສະຕາລີປະຈຳລາວ, ມີຜູ້ຕາງໜ້າຈາກສະພາແຫ່ງຊາດ, ພະແນກສຶກສາທິການ ແລະ ກິລາຂັ້ນແຂວງ, ຫ້ອງການສຶກສາທິການ ແລະ ກິລາເມືອງ, ວິທະຍາໄລຄູ, ມະຫາວິທະຍາໄລ, ສະຖາບັນ, ໂຮງຮຽນ, ສື່ມວນຊົນ, ສະຖານທູດອົດສະຕາລີ ແລະ ຄູ່ຮ່ວມພັດທະນາເຂົ້າຮ່ວມ. ທ່ານປະລິນຍາເອກ ນາງ ດາລາວອນ ກິດຕິພັນ ໄດ້ກ່າວວ່າ, ດ້ວຍການຮ່ວມມືຢ່າງໃກ້ຊິດລະຫວ່າງກະຊວງສຶກສາທິການ ແລະ ກິລາ ແລະ ລັດຖະບານອົດສະຕາລີ ໄດ້ສ້າງແຜນໂຄສະນາສົ່ງເສີມການສຶກສາ ເພື່ອແກ້ໄຂບັນຫາຮີບດ່ວນໃນຂະແໜງການສຶກສາ, ລວມເຖິງການຫຼຸດລົງຂອງອັດຕາການເຂົ້າຮຽນຂອງນັກຮຽນ ແລະ ຄວາມຕ້ອງການທີ່ຈະສົ່ງເສີມຮັກສາຄູທີ່ມີທັກສະ, ປະສົບການໃຫ້ສືບຕໍ່ອາຊີບຄູ. ເລື່ອງສັ້ນເຫຼົ່ານີ້ສະແດງໃຫ້ເຫັນວ່າ ການສຶກສາມີຄວາມສຳຄັນ ແລະ ຮັບຮູ້ເຖິງບົດບາດສຳຄັນຂອງຜູ້ເຮັດວຽກໃນຂະແໜງການສຶກສາ ກໍຄືຄູ, ພ້ອມດ້ວຍສະມາຊິກຊຸມຊົນ, ພໍ່ແມ່ຜູ້ປົກຄອງ ແລະ ນັກຮຽນ ໃນການສ້າງອະນາຄົດຂອງປະເທດຊາດ. ຫົວໃຈສຳຄັນຂອງແຜນໂຄສະນາແມ່ນຂໍ້ຄວາມສຳຄັນໜຶ່ງທີ່ພວກເຮົາຕ້ອງການໃຫ້ຜູ້ຊົມຈົດຈຳວ່າ ການສຶກສາບໍ່ແມ່ນພຽງແຕ່ການໄດ້ວຽກເຮັດງານທຳເທົ່ານັ້ນ, ແຕ່ການສຶກສາຍັງຊ່ວຍໃຫ້ໄດ້ຮັບທັກສະ, ຮູ້ຈັກຄົ້ນຄິດແບບວິເຄາະ ແລະ ການມີອິດສະຫຼະພາບໃນການສ້າງອະນາຄົດຂອງຕົນເອງ. ທ່ານນາງ ເບນີຕາ ຊຳເມີວິວ ຮອງເອກອັກຄະລັດຖະທູດອົດສະຕາລີປະຈຳລາວ ໄດ້ກ່າວວ່າ, ລັດຖະບານອົດສະຕາລີມີຄວາມພູມໃຈທີ່ໄດ້ສະໜັບສະໜູນກະຊວງສຶກສາທິການ ແລະ ກິລາ ໃນການພັດທະນາບຸລິມະສິດຂອງຕົນ, ນັບແຕ່ການພັດທະນາຫຼັກສູດ ແລະ ການພັດທະນາອາຊີບຄູ ໄປຈົນເຖິງການປ່ຽນແປງທັດສະນະຄະຕິຂອງປະຊາຊົນກ່ຽວກັບການຮຽນ. ແຜນໂຄສະນາຄັ້ງນີ້ຖືກອອກແບບມາເພື່ອກະຕຸ້ນການປ່ຽນແປງຜ່ານເລື່ອງສັ້ນທີ່ມີແຮງບັນດານໃຈ ເຂົ້າເຖິງຄວາມຮູ້ສຶກ ແລະ ຈິດໃຈຂອງຫຼາຍຄົນຢ່າງກວ້າງຂວາງ. ເປົ້າໝາຍຂອງພວກເຮົາແມ່ນເພື່ອປ່ຽນແປງວິທີທີ່ຜູ້ຄົນຄິດຕໍ່ກັບການສຶກສາ, ເພື່ອສະແດງໃຫ້ນັກຮຽນ ແລະ ພໍ່ແມ່ເຫັນວ່າ ການສຶກສາເພີ່ມໂອກາດ, ສ້າງທັກສະທີ່ສຳຄັນ ແລະ ຊ່ວຍໃຫ້ຄົນຜູ້ໜຶ່ງສ້າງອະນາຄົດຂອງຕົນເອງ. ເຖິງແມ່ນວ່າເລື່ອງລາວໃນວິດີໂອຕ່າງໆ ເປັນເລື່ອງທີ່ແຕ່ງຂຶ້ນມາ, ແຕ່ໄດ້ຮັບແຮງບັນດານໃຈຈາກປະສົບການຕົວຈິງ ເພື່ອສະແດງເຖິງເລື່ອງລາວທີ່ໜ້າສົນໃຈ, ສະທ້ອນຄວາມຮູ້ສຶກ, ເນັ້ນໃຫ້ເຫັນເຖິງສິ່ງທ້າທາຍທີ່ມັກຈະພົບ ແລະ ສົ່ງຂໍ້ຄວາມທີ່ຊັດເຈນໃຫ້ຜູ້ຊົມເຂົ້າໃຈ ແລະ ເຊີນຊວນປະຕິບັດ. ວິດີໂອເລື່ອງສັ້ນນີ້ໄດ້ຮັບກຽດຢ່າງສູງທີ່ທ່ານ ພັນຄຳ ວິພາວັນ ອະດີດນາຍົກລັດຖະມົນຕີ, ຮອງປະທານປະເທດ ແລະ ອະດີດລັດຖະມົນຕີກະຊວງສຶກສາທິການ ແລະ ກິລາ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ໃຫ້ກຽດກ່າວມີຄຳເຫັນທີ່ມີພະລັງກ່ຽວກັບຄວາມສຳຄັນຂອງການສຶກສາ ໃນເລື່ອງຄຸນຄ່າຂອງຄູ, ເຊິ່ງໄດ້ອອກອາກາດໃນເດືອນຕຸລາປີຜ່ານມາ. ຫຼັງຈາກການເປີດໃຫ້ຮັບຊົມວິດີໂອທຳອິດແລ້ວ, ຜູ້ເຂົ້າຮ່ວມຍັງໄດ້ຮັບຟັງການບອກເລົ່າປະສົບການເລື່ອງຈິງຈາກຜູ້ທີ່ໄດ້ມີຊີວິດທີ່ດີ ຍ້ອນເຂົາເຈົ້າເຊື່ອໝັ້ນໃນການສຶກສາ, ມີການມອບໃບຍ້ອງຍໍເພື່ອສະແດງຄວາມຂອບໃຈແກ່ບຸກຄົນ ແລະ ອົງການຈັດຕັ້ງທີ່ໄດ້ປະກອບສ່ວນໃນແຕ່ລະຂັ້ນຕອນການຜະລິດວິດີໂອ.